ສະບາຍດີທຸກຄົນ. ໃນຄວາມຄິດສ່ວນຕົວຂອງຂ້ອຍເນາະ, ຂ້ອຍຄິດວ່າອີກໜຶ່ງເຫດຜົນທີ່ວ່າຄົນລາວເຮົາຍັງເວົ້າ ຫຼືວ່າຟັງຄົນຕ່າງປະເທດຍັງບໍ່ທັນເຂົ້າໃຈເທົ່າທີ່ຄວນເທື່ອ, ຂ້ອຍຄິດວ່າການເນັ້ນສຽງ ຫຼືວ່າເນັ້ນຄຳໃນພາສາອັງກິດເປັນສິ່ງທີ່ສຳຄັນໃດ໋. ຄືສົມມຸດຕົວຢ່າງຄຳນີ້ເນາະ collide COLLID ຖ້າເຮົາອ່ານແບບພາສາລາວທຳມະດາປົກກະຕິ ເຮົາຈະອ່ານວ່າໂຄລາຍ ປະຫຍັງປະມານນີ້. ແຕ່ວ່າພາສາອັງກິດໂຕນີ້ເນາະ ມັນຈະເນັ້ນພະຍາງທີສອງຂອງຄຳສັບໂຕນີ້ ຈາກເຮົາທີ່ອ່ານວ່າເປັນໂຄລາຍ ເຮົາຈະອ່ານອອກສຽງວ່າຄະລາຍ ຄະລາຍ. ໂຕທຳອິດຂອງມັນຈະອອກສຽງເປັນເຄີ ເຄີ ເປັນຄະລາຍ ຄະລາຍ ບໍ່ແມ່ນໂຄ ບໍ່ແມ່ນໂຄເນາະ. ເພາະວ່າຍ້ອນຫຍັງ? ໂຕທີ່ບໍ່ເນັ້ນສຽງໃນພາສາອັງກິດເນາະ ຈະອອກສຽງເປັນສະຫຼະອະບໍ ສະຫຼະເອີບໍ ແລ້ວກະສະຫຼະແອະ ແລ້ວກະສະຫຼະເອີເນາະ. ມັນຈະມີຫຼາຍໆສຽງ ຫຼືພາສາອັງກິດເອີ້ນວ່າ schwa sound ສຽງທີ່ບໍ່ໄດ້ເນັ້ນໃນພາສາອັງກິດເນາະ. ດັ່ງນັ້ນແລ້ວ ໃນພາສາອັງກິດໂຕນີ້ ໂຕທຳອິດມັນຈະອອກສຽງເປັນເຄີ ເຮົາຈຶ່ງອ່ານອອກສຽງໃຫ້ຖືກຕ້ອງຕາມທຳນອງ ຫຼືວ່າຕາມສຽງຂອງເຈົ້າຂອງພາສາເຂົາເຈົ້າເວົ້າ ກໍຄືຄະລາຍ ບໍ່ແມ່ນໂຄລາຍເນາະ. ແລ້ວກະເນັ້ນໂຕທີສອງ ໂຕທຳອິດມັນຈະອອກສຽງເບົາໆເນາະ ມັນຈະເປັນເຄີ ເຄີ ຄະລາຍ ຄະລາຍ. ຢ່າລືມເນາະ ໂຕທີ່ລົງທ້າຍຂອງມັນຈະເປັນໂຕອີ ໂຕດີ ແລ້ວກະໂຕອີ ເຮົາຈະຕ້ອງອອກສຽງໃຫ້ເຂົາເປັນເດີ ເດີ ໜ້ອຍໜຶ່ງ. ສຳລັບທຣິກດີໆແບບນີ້ເນາະ ໃຜຢາກຮຽນເພີ່ມເຕີມເນາະ ສາມາດກົດຕິດຕາມໄວ້ ແລ້ວຂ້າພະເຈົ້າຈະມາເຮັດຄຳສັບເນາະ ແຕ່ພື້ນຖານຈົນຮອດຂັ້ນທີ່ວ່າສູງສຸດເນາະ ແຕ່ຈະເລີ່ມຈາກ A B C D E F ຈົນຮອດ Z ເນາະ. ຂ້າພະເຈົ້າຈະເຮັດທີ່ເປັນຄຳຄວບຄຸມໃຫ້ພ້ອມເນາະ ວ່າເຮົາຈະຕ້ອງອອກສຽງໂຕນີ້ເນັ້ນບໍ່ ຫຼືວ່າໂຕນີ້ ໃນຄຳສັບໂຕນີ້ເຮົາຈະເນັ້ນສຽງໂຕໃດ ໃນຄຳສັບໂຕນີ້ເຮົາຈະເນັ້ນສຽງໂຕຫຍັງ. ມັນຈະມີຂີດຢູ່ທາງໜ້າໜ້ອຍໜຶ່ງເນາະ. ຖ້າໃຜເຄີຍເບິ່ງ dictionary ທີ່ເປັນພາສາອັງກິດທີ່ຂຽນຄຳຄວບຄຸມອ່ານຢູ່ທາງລຸ່ມ ເຂົາເອີ້ນວ່າ phonetic phonetic ເນາະ. ແລ້ວເຮົາຈະອ່ານຕາມສຽງຂອງໂຕນັ້ນ ມັນຈະຂີດທາງໜ້າ ແລ້ວກະໂຕທາງຫຼັງມັນ ເຮົາຈະເນັ້ນສຽງໂຕທາງຫຼັງ ຈະຂີດເປັນເທິງໆ ຄືໄມ້ເອກໃນພາສາລາວເຮົານີ້ເນາະ. ແລ້ວເຂົາຈະຂຽນໂຕທາງຫຼັງມາ ໝາຍຄວາມວ່າເຮົາຈະເນັ້ນໂຕນັ້ນເປັນສຽງເນັ້ນເນາະ. ແຕ່ວ່າສຽງໂຕທີ່ຢູ່ທາງໜ້າ ແຕ່ວ່າສຽງທີ່ຢູ່ອອກຈາກນັ້ນ ມັນຈະເປັນສຽງເບົາໆ. ການເນັ້ນສຽງເປັນສິ່ງທີ່ສຳຄັນໃນພາສາອັງກິດ ເພາະວ່າເຮົາຈະເຮັດໃຫ້ເຂົາເຂົ້າໃຈເຮົາຫຼາຍຂຶ້ນ ແລະ ເຮົາກໍຈະຟັງເຂົາ ຟັງຄົນຕ່າງປະເທດເຂົ້າໃຈຫຼາຍຂຶ້ນເຊັ່ນກັນ. ສຳລັບມື້ນີ້ປະມານສ່ຳນີ້.